ສະຫວັດດີ ສະຫວັດດີຄັບ ສະຫວັດດີຄັບ ພີ່ນ້ອງ FC ໄທລາວໝົດສູ່ຜູ້ສູ່ຄົນ. ມື້ນີ້ກໍມາພໍ້ກັບບ່າວຕົ້ນ ແລ້ວກໍບ່າວແຈັບເນາະທຸກຄົນເນາະ. ມື້ນີ້ກໍຄືເຮົາ ບ່າວແຈັບໄດ້ເຮັດຄລິບກ່ອນໆນັ້ນແຫຼະ ເພິ່ນຊິມີເງິນຈາກສະປອນເຊີໃຫຍ່ ເພິ່ນສະໜັບສະໜູນທຸກຄົນ ຄືບ່າວໂບ້ ທີມງານຂອງພວກເຮົານີ້ແຫຼະເນາະ. ແຕ່ວ່າພວກເຮົາທຸກຄົນ ບ່າວແຈັບ ບ່າວຍອດ ບ່າວຕົ້ນ ແລ້ວກະບ່າວໂບ້ ແຕ່ວ່າບ່າວໂບ້ເພິ່ນເປັນສະປອນເຊີໃຫຍ່ກວ່າໝູ່ເນາະເພື່ອນເນາະ. ໂອເຄ ເຮົາກະ ສະຫວັດດີນະຄັບຜົມ ກະສະຫວັດດີນະຄັບ FC ບ່າວຕົ້ນ Channel ນະຄັບຜົມ. ກະຄືວ່ານັ້ນແຫຼະ ກະຄືບ່າວໂບ້ເນາະເພື່ອນ. ແມ່ນໆໆໆ ຈິງໆແລ້ວເຮົາເຮັດໄປກ່ອນໜ້ານັ້ນກະຄືເສື້ອ ແມ່ນໆໆໆ ແລ້ວກະຊຸດກິລາວ່າຊັ້ນວ່າ 24 ຊຸດເນາະ ແລ້ວກະອາດຈະມີຟຸດບອນໄປນຳເນາະເພື່ອນ. ແມ່ນໆໆ ມີຕະຂ່າຍ ແລ້ວກະລູກຟຸດບອນເນາະ ລູກຟຸດບອນເນາະ. ແຕ່ທີ່ກະຄືເຮົາເອົາ ຈິງໆເຮົາເອົາແຄ່ຕົງນັ້ນ ແມ່ນ ແຕ່ບ່າວໂບ້ເພິ່ນຕ້ອງການຕໍ່ຍອດ ຕໍ່ຍອດ ຕໍ່ຍອດ ຂຶ້ນໄປກວ່ານັ້ນ. ໃນຄວາມຈິງເພິ່ນຕ້ອງການທີ່ຈະໄປແຈກດ້ວຍຕົວເພິ່ນເອງ ເພິ່ນຢາກໃຫ້ເປັນເງິນຄົນລະ 100 ບາດ. ອັນນັ້ນນັກຮຽນຖ້າມີປະມານ 100 ກວ່າຄົນຫັ້ນນະ ແຕ່ພໍໃຫ້ບ່າວຍອດໄປເຊັກແລ້ວ 300 ກວ່າຄົນ 300 ກວ່າຄົນ ເພາະວ່າມີປະຖົມເນາະທຸກຄົນ ແລ້ວກໍມັດທະຍົມ. ບັດພໍທີ່ນີ້ ພໍມີ 300 ກວ່າຄົນ ເຮົາກໍເລີຍວ່າແປເຈດຕະນາບ່າວໂບ້ໃຫ້ເປັນ ຈາກຈະໃຫ້ເງິນໃຫ້ເປັນລ້ຽງເຂົ້າຊະ ແມ່ນໆ ເນາະເພື່ອນ. ແມ່ນໆໆ ກໍເລີຍຂໍງົບກັບບ່າວໂບ້ແຄ່ 10,000 ເນາະ ຖ້າບໍ່ໄດ້ໄປແຈກເອງກໍຊິຂໍແຄ່ 10,000 ຂໍຈາກເພິ່ນ. ບໍ່ໃຊ້ຄຳວ່າງົບເນາະ ກໍຄືວ່າບ່າວໂບ້ຢາກໃຫ້ໃຊ້ຄຳວ່າ ເອົາໄປຊັບພອດນ້ອງໆ ໃຫ້ລ້ຽງເຂົ້ານ້ອງໆຫັ້ນນະ ແລ້ວກໍທັງຄູອາຈານພ້ອມຫັ້ນນະ ແລ້ວກໍຜູ້ຫຼັກຜູ້ໃຫຍ່ທີ່ຢູ່ອັນ ຢູ່ໃນຂອບເຂດຫັ້ນແຫຼະ ຜູ້ກ່ຽວຂ້ອງເນາະ ເວົ້າງ່າຍຊະ ຜູ້ໃຫຍ່ມົງຜູ້ໃຫຍ່ບ້ານ ນັ້ນແຫຼະ. ພໍ່ແມ່ຜູ້ປົກຄອງ ອຳນວຍການ ແມ່ນໆໆ ເນາະ ກໍຄືວ່າເຮັດຫຍັງກໍເພິ່ນຜັດໝີ່ບໍ່ ຫຼືຫຍັງ ຜັດເສັ້ນກ໋ວຍຕຽວເນາະ ຄຳວ່າບ້ານພາສາໄທກັນເນາະ ແຕ່ວ່າບ້ານເຮົາກໍຄືຜັດໝີ່. ຜັດໝີ່ພີ່ນ້ອງອາດຊິເຫັນດອກ ເພິ່ນກິນກັບສົ້ມຕຳເນາະທຸກຄົນ. ຜັດໝີ່ມັນແມ່ນອອກສີທອງໆໜ້ອຍໜຶ່ງຫັ້ນນະ. ອໍ ສີທອງໆໜ້ອຍໜຶ່ງຫັ້ນນະ ບໍ່ແມ່ນໝີ່ຂາວເນາະ ກໍຄືບໍ່ແມ່ນໝີ່ຂາວ ກໍຄືໃຫ້ເອົາເງິນສ່ວນນີ້ໄປຊື້ວ່າຊັ້ນ. ແມ່ນໆ ຄືສ່ວນເສື້ອກິລາມັນຍັງຊື້ແລ້ວນະເພື່ອນເນາະ. ແມ່ນໆໆ ເສື້ອກິລາຕ່າງຫາກ ບ່າວໂບ້ກໍລວມນຳຄືກັນ ລວມນຳຄືກັນ ແຕ່ວ່າອັນນີ້ເຂົາເພິ່ນຕ່າງຫາກ ຂອງອາຈານໂບ້ຕ່າງຫາກເນາະທຸກຄົນເນາະ. ຄືເປັນເງິນນະພີ່ນ້ອງເນາະ ກໍຄື 10,000 ບາດເດ້. ຈັບນັບໃຫ້ນັບເດີ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ເນາະ 10,000 ບາດ. ກໍນີ້ກໍຊິມອບໃຫ້ກັບເພື່ອນຕົ້ນເອົາກັບໄປເນາະ ທີ່ໂຮງຮຽນຫຍັງກໍເພື່ອນ? ມສ ໂພນເດື່ອເນາະທຸກຄົນ ຄືບ້ານແມ່ຍາຍຂອງບ່າວຕົ້ນເອງ ຫຼືວ່າບ້ານແຟນຂອງບ່າວຕົ້ນເອງ ຄືບ້ານນ້ອງມົນນີ້ທຸກຄົນເນາະ. ເພາະວ່າບ່າວຕົ້ນໄປເຫັນແລ້ວກະຄືວ່າມັນ ຄ່ອນຂ້າງຂາດເຂີນ ມັນຄ່ອນຂ້າງຂາດເຂີນ. ຖ້າປຽບທຽບກັບໂຮງຮຽນທີ່ບ່າວຕົ້ນເຫັນມາ ຄືວ່າໂຮງຮຽນນີ້ຖືວ່າມັນຢາກສຸດໆກວ່າໝູ່ຫັ້ນນະ ກໍເລີຍແບບວ່າຢາກໃຫ້ນ້ອງໆໄດ້ກິນ ວ່າງ່າຍຊະ ເພື່ອໃຫ້ນ້ອງໆໄດ້ກິນ. ຄືວ່າຊຸດກິລາຄືກັນເນາະ ຊຸດກິລາກໍຄືໄປເຕະຟຸດບອນມື້ວານນີ້ ເຂົາສົ່ງຮູບມາໃຫ້ເບິ່ງ ມີນັກກິລາຢູ່ 11 ຄົນ ແຕ່ວ່າເສື້ອນະສີແດງຄືກັນຢູ່. ແຕ່ວ່າບາງເທື່ອກໍສີແດງກໍເສື້ອຍືດກໍມີ ແຕ່ສີແດງ ບາງຄົນກໍແຊັກແຂນຍາວກໍມີ ແຕ່ສີແດງ ຖ້າບໍ່ແມ່ນທີມດຽວກັນ ບໍ່ແມ່ນທີມດຽວກັນຫັ້ນນະ. ກໍເລີຍແບບວ່າ ໂລໂກ້ ໂລໂກ້ນີ້ຄືບໍ່ມີເລີຍເນາະ ບໍ່ມີເລີຍແຫຼະ ຢືມມາໃສ່ ເມືອງທອງ ບຸລີຣັມ ບໍ່ມີເລີຍ ບໍ່ມີ ບໍ່ມີ ບໍ່ມີເນາະ. ໂອ້ ກໍຖືວ່າເປັນ ໃຊ້ຄຳວ່າ ໜ້າຈະດີໃຈຂະໜາດນັ້ນ ດີໃຈ ດີໃຈ ແມ່ນໆໆ ດີໃຈຫັ້ນແຫຼະທຸກຄົນ. ແຕ່ອາດຈະມີຫຼາຍຄົນຖາມວ່າ ເປັນຫຍັງຈັ່ງບ່າວໂບ້ຈັ່ງບໍ່ໂອນ ບໍ່ຫຍັງ ບໍ່ໂອນ ຫຼືບໍ່ຫຍັງ ກໍຂໍອະທິບາຍແບບນີ້ທຸກຄົນເນາະ ກໍຄືບ່າວໂບ້ບໍ່ໄດ້ຮູ້ນະວ່າຢູ່ຫຍັງເກາະ ໂຮງຮຽນໂພນເດື່ອນີ້ ແມ່ນໆໆ ເປັນຄວາມຄິດຂອງບ່າວຍອດ ບ່າວຕົ້ນ ແລະກໍບ່າວແຊັບ ແມ່ນເນາະ ແມ່ນໆໆ. ເພາະສະນັ້ນບ່າວໂບ້ນີ້ຄືສະໜັບສະໜູນຄວາມຄິດຂອງສາມຄົນນີ້ເທົ່ານັ້ນເນາະ ສະໜັບສະໜູນຄວາມຄິດຂອງເພື່ອນ ເພື່ອນວ່າແນວໃດກໍແນວນັ້ນ. ແມ່ນ ເພາະວ່າໂບ້ເອງກໍທຸລະຫຼາຍ ວຽກເພິ່ນຫຼາຍ ເພິ່ນໃຈຈິງເພິ່ນຢາກໄປແຈກໃຫ້ເອງແຫຼະ ເພິ່ນບອກນະ ແຕ່ວ່າໃນເມື່ອໝູ່ຄູ່ເວົ້າແບບນີ້ກໍຕາມນີ້ ເພິ່ນໄປບໍ່ໄດ້ ເພິ່ນຕິດທຸລະເນາະທຸກຄົນ. ເພາະວ່າ ແມ່ນ ບ່າວຕົ້ນກໍຊິໄປແຈກວັນທີ 26 ເນາະ ໄປຊັບພອດ ແລ້ວກໍໄປເອົາເສື້ອໄປສະໜັບສະໜູນນ້ອງໆເພິ່ນ ວັນທີ 26 ແມ່ນ 26 ທຸກຄົນ. ແລະອີກອັນໜຶ່ງເນາະເພື່ອນ ກໍຄືວ່າຢາກໃຫ້ທາງໂຮງຮຽນກໍໄດ້ເຫັນວ່າ ຈິງໆແລ້ວນີ້ຄືບ່າວໂບ້ໃຫ້ມາຈຳນວນເທົ່ານີ້ຈິງໆເນາະ. ແມ່ນໆໆ ເປັນສິ່ງຍຶດຢ່າງອີກອັນໜຶ່ງເນາະ ແບບວ່າທຸກສິ່ງທຸກຢ່າງເນາະ. ສົມມຸດວ່າບ່າວຕົ້ນນີ້ ບ່າວຕົ້ນກໍຊິຝາກໂອນໄປໃຫ້ບ່າວຍອດຕໍ່ເນາະ ເພາະວ່າໃຫ້ບ່າວຍອດກັບເມຍບ່າວຍອດໄປຊື້ວັດຖຸດິບຖ້າ. ທຸກສິ່ງທຸກຢ່າງກໍຄືວ່າໄປແລກເປັນເງິນກີບແລ້ວ ມັນຊິອອກມາເທົ່າໃດ ຊື້ຫຍັງທຸກສິ່ງທຸກຢ່າງມັນຕ້ອງມີເງິນສົດເນາະທຸກຄົນ. ບ່າວຕົ້ນຊິເຮັດແບບວ່າໂປ່ງໃສທີ່ສຸດນະ ວ່າງ່າຍຊະ ເພື່ອຄວາມສະບາຍໃຈທັງເພື່ອນໆ ແລ້ວກໍ FC ທຸກຄົນທີ່ໄດ້ເຫັນເນາະ. ແມ່ນຄັບ ຄືໃນບັນດາເພື່ອນກັນນະ ຮູ້ກັນຢູ່ແລ້ວທຸກຄົນ ເອົາຈິງກໍຄືເຂົ້າໃຈກັນຢູ່ແລ້ວ. ທີນີ້ກໍຢາກຈະໃຫ້ ພໍເຮັດຄລິບໄປແລ້ວ ກໍເລີຍຢາກໃຫ້ FC ໄດ້ເຫັນນຳ ແມ່ນ ແລ້ວກໍທາງໂຮງຮຽນພ້ອມໄດ້ເຫັນນຳ ການໃຫ້ການມອບຈິງໆ ວ່າຈຳນວນເທົ່ານີ້ຈິງໆເນາະ. ແລ້ວກໍຊິໄດ້ນຳໄປສົ່ງໃຫ້ເພື່ອນຕົ້ນໂອນໄປໃຫ້ບ່າວຍອດ ບ່າວຍອດກໍເປັນຜູ້ໄປຈັດການທາງນັ້ນເນາະນະ ແລ້ວບ່າວຍອດເອງກໍຈະ ຈັດແຈງຊື້ຫຍັງຊື້ຫຍັງ ແລ້ວກະອາດຈະເຮັດເປັນລາຍລັກອັກສອນບັນຊີມາໃຫ້ເຫັນເນາະຫັ້ນນະ. ຈິງໆອະບໍ່ເຮັດກໍໄດ້ ບ່າວໂບ້ບໍ່ໄດ້ຢາກໃຫ້ເຮັດ ແຕ່ວ່າເພື່ອຄວາມໂປ່ງໃສເນາະ ໝູ່ເຮັດໃຫ້ປານນີ້ ໝູ່ບໍ່ໄດ້ສະໜັບສະໜູນຄວາມຄິດເຮົາຫັ້ນນະ. ແມ່ນໆ ເຮົາກໍຢາກເຮັດກະຈ່າງໃຫ້ເພື່ອນເຫັນວ່າ ເຮີ້ຍ ນີ້ນະ ເຮົາຊື້ແບບນີ້ແບບນີ້ນະເພື່ອນ ໂຮງຮຽນແຫ່ງນີ້ນະ ກໍຢາກໄປມອບໃຫ້ເຂົາເຫັນຈິງເນາະນະ. ຖາມວ່າຫຼາຍບໍ່ ເງິນ 10,000 ບາດ ສຳລັບບ່າວຕົ້ນກັບເພື່ອນໆ ແລ້ວວ່າຖືວ່າຫຼາຍເນາະ ຫຼາຍ ຫຼາຍ ແລະກໍສຳລັບນ້ອງໆນັກຮຽນ ຫຼືວ່າຄູອາຈານກໍຫຼາຍອີກ ຫຼາຍ ເພາະວ່າເປັນເງິນກີບນີ້ ທຸກຄົນຮູ້ບໍ່ ພີ່ນ້ອງໄທອາດຊິບໍ່ຮູ້ເນາະ 6,200,000 ກີບທຸກຄົນ 10,000 ບາດ 6,200,000 ກີບ ຖືວ່າກ່ອນຊິໄດ້ເງິນປະມານນີ້ເນາະ ຖ້າວ່າພໍ່ແມ່ບ່າວຕົ້ນກໍອາດຊິຂາຍງົວຂາຍຄວາຍເນາະ ເພື່ອຊິໄດ້ 10,000 ບາດ ບໍ່ແມ່ນຊິຫາໄດ້ງ່າຍໆເດ້ທຸກຄົນ ເນາະ. ແຕ່ຂໍບອກໄວ້ນີ້ນະທຸກຄົນ ບ່າວແຈັບຂໍເວົ້າແບບນີ້ເນາະ ບໍ່ແມ່ນວ່າໂບ້ເພິ່ນລວຍນະ ແມ່ນໆ ເພິ່ນບໍ່ໄດ້ລວຍນະ ແຕ່ດ້ວຍບ່າວໂບ້ເພິ່ນວ່າອາດຈະມີກວ່າໝູ່ແດ່ໜ້ອຍໜຶ່ງເນາະ ໃນບັນດາໝູ່ທີ່ມາຢູ່ນຳກັນນີ້ ແລະເພິ່ນກໍຕ້ອງຍອມຮັບວ່າເພິ່ນກໍຕ້ອງຕັດບາງສ່ວນອອກໃນຄ່າໃຊ້ຈ່າຍຂອງເພິ່ນ ເພື່ອຢາກເຮັດຕົງນີ້ ເພາະວ່າຟັງໝູ່ເວົ້າແລ້ວກໍຢາກຊັບພອດນ້ອງໆ ຢາກໃຫ້ໂອກາດ ເພາະວ່າໂບ້ຄິດວ່າເຮົາກໍມາຢູ່ປະເທດໄທ ແມ່ນ ໆ ໄດ້ໂອກາດກ່ອນນ້ອງໆ ວັນນີ້ຖ້ານ້ອງໆເອົາໄດ້ໄປແລ້ວ ຄູອາຈານກໍແລ້ວແຕ່ເນາະ ເພິ່ນມີຄວາມດີອົກດີໃຈ ແລ້ວກໍຕັ້ງໜ້າຕັ້ງຕາສອນລູກສິດ ຕັ້ງໜ້າຕັ້ງຕາຮຽນໜັງສືຫັ້ນນະ ແລ້ວກໍໃຫ້ນ້ອງໆມີຄວາມຝັນເນາະຫັ້ນນະ ໂດຍສະເພາະຟຸດບອນ ໂດຍສະເພາະຊຸດກິລາ ຊຶ່ງທີ່ຜ່ານມາແທບຈະບໍ່ຄ່ອຍໄດ້ໃສ່ຊຸດທີ່ເປັນທີມດຽວກັນເລີຍ ບໍ່ຄ່ອຍໄດ້ໃສ່ ສົມມຸດວ່າເສື້ອກິລາກໍ ເອົາຈິງ ສີນ້ຳເງິນ ສີແດງ ທີມດຽວກັນກໍແລ້ວແຕ່ ສົ່ງໃຫ້ບອນໃຫ້ກັນ ຫຼົງກັນເລື້ອຍຫັ້ນນະ ຫຼົງກັນເນາະ. ອັນນີ້ມັນອາດຈະເປັນຄວາມດີໃຈຂອງນ້ອງໆ ແລະກໍຄູອາຈານພ້ອມ ທີ່ວ່າເຫັນນັກຮຽນຕົວເອງໃສ່ຊຸດຄົນລະທີມເຮີ້ຍ ຄົນລະທີມຈິງໆອະ ມັນກໍເລີຍວ່າເປັນສິ່ງທີ່ບ່າວໂບ້ເອງກໍຢາກສະໜັບສະໜູນຊັບພອດຕົງນັ້ນ ແມ່ນໆ ແຕ່ນີ້ກໍຄືວ່າອາດຈະເປັນເໝືອນກັບຄັ້ງແລກຂອງໝູ່ເຮົາພ້ອມ ທີ່ໄດ້ ຄັ້ງແລກ ເພື່ອຄັ້ງແລກກໍຊິມີອີກຕໍ່ໆໄປ ຊິມີອີກຕໍ່ໆໄປ. ສົມມຸດວ່າຄາວໜ້າເນາະ ສົມມຸດວ່າບ່າວໂບ້ແບບອອກຄວາມຄິດ ຢາກຊ່ອຍບ້ານນັ້ນບ້ານນີ້ ຫຼືວ່າຢາກຊ່ອຍຢູ່ບ້ານບ່າວໂບ້ເອງ ຢູ່ປາກເຊ ຫຼືຈຳປາສັກເນາະ ບ່າວຕົ້ນກໍກັບເພື່ອນໆກໍຍິນດີເນາະ ທຸກຄົນຍິນດີ. ແມ່ນ ອັນນີ້ຄືການເລີ່ມຕົ້ນຂອງພວກເຮົາເນາະ. ແມ່ນໆ ເຖິງວ່າມັນຊິບໍ່ໃຫຍ່ ກໍເລັກໆນ້ອຍໆ ກໍແບ່ງປັນເນາະ ທຸກຄົນເນາະ. ປາໂຕໜຶ່ງໄຂ່ຟອງໜຶ່ງກໍແບ່ງກັນກິນດີກວ່າເຮົາກິນຄົນດຽວ. ແມ່ນ ຖ້າວ່າຊິ ໂອ້ຍ ຊ່ອຍຫຍັງຄົນອື່ນ ເຮົາຍັງບໍ່ລວຍ ຖ້າວ່າ ຖ້າໃຫ້ເຮົາລວຍ ຖ້າວ່າເຮົາລວຍຍັງຊ່ອຍຄົນອື່ນ ບ່າວຕົ້ນເຊື່ອເລີຍວ່າຊາດນີ້ກໍບ່າວຕົ້ນກໍບໍ່ມີປັນຍາຊ່ອຍດອກ ເພາະວ່າບໍ່ມີວັນລວຍ. ເນາະ ຊັດເຈນເພື່ອນ ເວົ້າຊັດເຈນເລີຍ. ເຮົາມີສ່ຳໃດເຮົາກໍແບ່ງປັນສ່ຳນັ້ນ ບໍ່ແມ່ນວ່າຊິຖ້າຈົນວ່າເຫຼືອຢູ່ເຫຼືອກິນ ບໍ່ໄດ້ເນາະ. ຄືວ່າແມ່ນນຳເພື່ອນເວົ້າອີ່ຫຼີ ຖ້າຖ້າອັນດັບນັ້ນນີ້ ບໍ່ຕ້ອງຖ້າອັນດັບນັ້ນ ແຄ່ເຮົາຮູ້ສຶກວ່າສະບາຍຕົວຂະໜາດ ເຮົາກໍບໍ່ມີໂອກາດໄດ້ເຮັດ ເຮົາບອກຕົງເລີຍ. ແມ່ນໆ ເພາະວ່າທຸກຄົນຍ່ອມມີພາລະຢູ່ຕະຫຼອດເວລາ ຍ່ອມມີຄວາມຮັບຜິດຊອບ ໜ້າທີ່ຮັບຜິດຊອບເນາະ. ການເປັນແຮງງານຂອງເຮົາ ແນ່ນອນເນາະ ມັນອາດຈະພໍເກັບໄດ້ບ້າງ ພໍຈຸນເຈືອຕົວເອງໄດ້ບ້າງ ແຕ່ຖ້າເກີດບໍ່ແບ່ງປັນເລີຍ ແມ່ນໆ ຄວາມຕະໜີ້ຖີ່ໜຽວຂອງເຮົານີ້ ບໍ່ຍອມແບບວ່າສະຫຼະເລີຍນີ້ກໍຊິບໍ່ໄດ້ເຮັດຫັ້ນນະ. ບ່າວໂບ້ເອງກໍເຊັ່ນກັນເນາະ ເພິ່ນກໍຮູ້ສຶກແບບນັ້ນຄືກັນ ຮູ້ສຶກແບບນັ້ນຄືກັນ ເພິ່ນກໍຍັງເກີ່ນໄວ້ຄືກັນວ່າ ຖ້າເກີດເມືອບ້ານ ບ່າວແຈັບ ຖ້າເກີດເມືອບ້ານ ຖ້າຂ້ອຍກໍຈະໄປເຊັກເບິ່ງໂຮງຮຽນທີ່ຂ້ອຍເຄີຍຮຽນ ຖ້າເກີດວ່າອັນໃດທີ່ມີຂາດເຂີນແຮງ ຂ້ອຍກໍຢາກເຮັດ. ນັ້ນແຫຼະ ຢ່າວ່າຢາກເຮັດ ກໍເລີຍບອກວ່າ ຖ້າເຈົ້າເຮັດ ຊຸມຂ້ອຍກໍເຮັດນຳ. ແມ່ນ ແຕ່ກໍເທົ່າທີ່ກຳລັງ ບ່າວໂບ້ກໍເວົ້າເຊັ່ນກັນວ່າ ເທົ່າທີ່ກຳລັງຂອງພວກເຮົາມີ ບໍ່ແມ່ນວ່າຊິຫາແບບເຕັມທີ່ເຕັມຮ້ອຍປານນັ້ນ ກໍບໍ່ໄດ້ຂະໜາດນັ້ນເນາະ. ບໍ່ແມ່ນແບບວ່າ ການທີ່ເຮົາຊ່ອຍຄົນອື່ນນີ້ ຊ່ອຍທີ່ກຳລັງເຮົາມີ ຢ່າໄປຊ່ອຍຈົນໂຕເອງແບບວ່າລຳບາກ. ລຳບາກ ແມ່ນ ມັນຊິກາຍເປັນບໍ່ ຈາກບຸນກໍເປັນບາບປະມານນີ້ ເນາະ. ແມ່ນ ແມ່ນ ນັ້ນແຫຼະ ບຽດບຽນຕົວເອງໂພດກໍບໍ່ໄດ້. ຊ່ອຍແບບວ່າແບ່ງປັນກັນກິນ ວ່າງ່າຍຊະ ຊ່ອຍຄົນອື່ນແລ້ວ ເຮົາກໍຍັງມີກິນຢູ່ ວ່າງ່າຍຊະ. ແລ້ວກໍເງິນສ່ວນນີ້ເນາະ ບ່າວໂບ້ກໍຄືສ່ວນຕົວເພິ່ນຈິງໆນະເພື່ອນ. ແມ່ນໆ ບໍ່ໄດ້ໄປຂໍຈາກ FC ບໍ່ໄດ້ໄປຂໍຈາກໃຜນະ ກໍຄື ແມ່ນ ເຮັດດ້ວຍໃຈເນາະ ເພາະວ່າເຮົາບໍ່ແມ່ນສາຍບຸນ. ແມ່ນໆ ບໍ່ແມ່ນສາຍບຸນ ແລ້ວກໍເຮັດດ້ວຍວ່າ ສ່ຳເຮົາມີ ເຮົາກໍຄຸຍກັນໃນກຸ່ມເຮົາສາມສີ່ຄົນຫັ້ນນະ. ສ່ວນຄົນອື່ນເພິ່ນຢາກໄປເຮັດຫຍັງກໍແລ້ວແຕ່ ແຕ່ຖ້າມີຄົນຢາກເຮັດນຳໃນກຸ່ມກໍເຮັດໄດ້ນະ ເຮັດໄດ້ ແຕ່ເຮົາເອົາແບບວ່າເພື່ອນກັນ ຊັບພອດກັນຊື່ໆຫັ້ນນະ ແຕ່ເຮົາບໍ່ໄດ້ວ່າເປັນການແບບໄປຊັກຊວນຜູ້ນັ້ນຜູ້ນີ້ມາຫັ້ນນະ ເອົາທີ່ຊັບພອດກັນ ແຕ່ຄົນອື່ນເຂົາຢາກເຮັດກໍຊັບພອດກັນ ຊິລວມກັນເຮັດກໍແລ້ວແຕ່. ແມ່ນໆ ແລ້ວແຕ່ວ່າຄວາມຄິດຂອງຄົນອື່ນເນາະ ແບບວ່າຢູທູບເບີຄົນອື່ນຢາກເຮັດໝູ່ບ້ານ ບ້ານນັ້ນບ້ານນີ້ ຫຼືວ່າບ້ານເຈົ້າຂອງເອງກໍແລ້ວແຕ່ເພິ່ນເນາະ. ແລ້ວແຕ່ ຖ້າເກີດວ່າຊິໃຫ້ເຮົາແບບວ່າໄປຊັກຊວນກັນເປັນກຸ່ມໃຫຍ່ໆ ເຮົາກໍບໍ່ເຮັດເນາະ ເຮົາເອົາເທົ່າທີ່ເຮົາຢາກເຮັດນຳກັນນີ້. ຄືວ່າຄວາມຄິດຂອງຄົນເຮົາມັນບໍ່ຄືກັນ ບໍ່ຄືກັນ ບໍ່ຄືກັນ. ເພາະສະນັ້ນແລ້ວ ເຮົາແບບເວົ້າກັບກຸ່ມເຮົາທີ່ເຂົ້າໃຈກັນ. ແມ່ນໆ ກໍຄືພຽງແຕ່ເຮົາເວົ້າກັນແລ້ວກໍ ເຮັດບໍ່ອາຈານ ເຮັດບໍ່ ເຮົາຄຸຍກັນແບບນີ້ນະ ເພື່ອນບອກ ໂອເຄ ໂອເຄ ເຮັດກໍເຮັດ ໄດ້ສ່ຳນີ້ກໍສ່ຳນີ້ ສ່ຳນີ້ກໍແລ້ວແຕ່ ແບບນີ້ໂລດນະ. ແລ້ວກໍຕ້ອງຍອມຮັບວ່າເຂົາກໍບໍ່ໄດ້ຂໍຈາກເຮົາເນາະ. ບໍ່ໄດ້ຂໍ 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 ດ້ວຍຄວາມສະໝັກໃຈ ເຮົາຢາກຊັກຊອຍ ເຮົາເຫັນແລ້ວເຖິງຄວາມ ໂອ້ ມັນຂາດແຄນແຮງອີ່ຫຼີ ໄປເຫັນແລ້ວແບບ ບາງຄົນໃສ່ເສື້ອກິລາຂາດກໍມີ ຂາດກໍມີ ມັນແບບ ຖ້າວ່າເປັນໄປໄດ້ກໍລອງເບິ່ງນະເພື່ອນ ກໍເລີຍວ່າເຮັດ ແມ່ນ ແມ່ນໆ ຄືວ່າເຮົາສ້າງແຮງບັນດານໃຈໃຫ້ນ້ອງໆເນາະ ສ້າງແຮງບັນດານໃຈໃຫ້ນ້ອງໆ ແມ່ນ ກໍຄື ແມ່ນ ມື້ໜຶ່ງເນາະ ເພິ່ນໃຫຍ່ເຕີບໂຕຂຶ້ນມາ ບາງທີເພິ່ນເປັນພະນັກງານ ຫຼືວ່າເປັນນັກທຸລະກິດ ມີເງິນມີທອງ ເພິ່ນກໍຊິຄິດວ່າ ເອີ ອ້າຍຄົນນັ້ນໄດ້ມາຊ່ອຍເຮົາຕັ້ງແຕ່ເຮົາຍັງນ້ອຍ ເພິ່ນກໍຊິຊ່ອຍລູກເຮົາອີກເດ້ບາດນີ້ ໂອ້ ມັນກໍຊິສາຍໃຍກັນໄປເລື້ອຍໆ ເຈົ້າຊ່ອຍຂ້ອຍ ຂ້ອຍຊ່ອຍເຈົ້າ ກໍສັງຄົມເປັນໜ້າຢູ່ ເຫັນບໍ່ ຄືຢູ່ໃນປະເທດໄທ ຢູ່ປະເທດໄທແບບ ຢູ່ໃນຖະໜົນຫົນທາງເນາະ ເພິ່ນຊິເຮັດເຂົ້າແຈກ ໂອ້ ເຈົ້າແຈກ ຂ້ອຍແຈກ ເຈົ້າແຈກ ຂ້ອຍແຈກ ກໍສັງຄົມມັນກໍໜ້າຢູ່ ແບ່ງປັນ ແບ່ງປັນ ສະແດງວ່າເຮົາກໍຝຶກຈິດສຳນຶກໃຫ້ນ້ອງໆພ້ອມກໍໄດ້ເນາະ ແມ່ນ ວ່າໃຫ້ເຂົາຈັກແບ່ງປັນ ແບບວ່າບໍ່ໃຫ້ເຂົາເປັນຄົນເຫັນແກ່ໂຕ ມັນກໍເລີ່ມຕົ້ນຈາກເຮົານີ້ແຫຼະເນາະ ເລີ່ມຕົ້ນຈາກເຮົາເນາະ ເລີ່ມຕົ້ນຈາກເຮົາ ຖ້າເກີດເຮົາບໍ່ເຮັດໃຫ້ເພິ່ນເຫັນ ບໍ່ເຮັດໃຫ້ນ້ອງໆເຫັນ ແມ່ນ ມັນກໍຊິບໍ່ມີຕົວຢ່າງ ເໝືອນກັບວ່າເຮົາເຫັນຕົວຢ່າງຈາກປະເທດໄທ ຈາກຄົນໄທທີ່ເພິ່ນເຮັດ ເພິ່ນທຳໃຫ້ເຫັນເນາະ ຕອນເຮົາຍັງນ້ອຍນີ້ເນາະ ຕອນເຮົາຍັງນ້ອຍນີ້ຄືວ່າບໍ່ມີເດ້ ໄປແຈກໄປຫຍັງບໍ່ມີເດ້ ຜູ້ໃຫຍ່ ຜູ້ໃຫຍ່ບໍ່ເຫັນເດ້ ແຕ່ຊຸມື້ນີ້ເລີ່ມມີຫຼາຍແລ້ວເດ້ ໂອ້ ແຕ່ກ່ອນບ້ານເຮົາມີບໍ່ໂຮງທານ ບໍ່ມີເດ້ ບໍ່ມີ ງານວົງງານວັດ ບໍ່ມີ ບໍ່ມີ ດຽວນີ້ຫຼາຍເລີຍໂຮງທານ ແມ່ນໆ ຫຼາຍ ແມ່ນ ໂຮງທານນີ້ຖືວ່າ ເຮົາກໍຍອມຮັບນະເພື່ອນ ໂຮງທານນີ້ເຮົາກໍມາເຫັນຈາກປະເທດໄທກ່ອນນະ ບອກຕົງໆເລີຍ ຈາກປະເທດໄທກ່ອນ ແລ້ວຈຶ່ງຄ່ອຍມີເມືອບ້ານເຮົາ ນີ້ນະ ຫວ່າງ 5 ປີ ເຖົ້າແກ່ບ່າວຕົ້ນຍັງຖາມວ່າ ທີ່ບ້ານມຶງມີໄໝໂຮງທານວະ ບໍ່ມີ ເຮົາວ່າບໍ່ເຄີຍມີ ແຕ່ 2-3 ປີນີ້ມີແລ້ວ ບາດນີ້ໂຮງທານນັ້ນນີ້ ໂອ້ຍ ເຮົາວ່າ ນັ້ນໝາຍຄວາມວ່າ ທຸກຄົນ ຫຼາຍຄົນໄດ້ມາປະເທດໄທໄດ້ເຫັນ ແມ່ນ ອາດຈະແນມຢູ່ປະເທດໄທເຫັນຫຍັງ ກໍພະຍາຍາມເຮັດນຳເທົ່າທີ່ເຮັດໄດ້ເໝືອນກັນ ຄືວ່າຍ່າງຕາມຫຼັງປະເທດໄທ ແມ່ນ ຍ່າງຕາມຫຼັງ ເພາະເຮົາຮູ້ໄດ້ເຮັດແລ້ວດີ ເຊື່ອວ່າຫຼາຍຄົນໄດ້ເຮັດແລ້ວດີ ໂອ້ຍ ສິ່ງນີ້ເພິ່ນເປັນຕົວຢ່າງທີ່ດີ ເຮົາກໍເຮັດນຳປະຕິບັດຕາມ ກໍບັກແຈັບຖືໂອກາດມອບໃຫ້ບ່າວຕົ້ນເລີຍເນາະທຸກຄົນເນາະ ມອບໃຫ້ບ່າວຕົ້ນເລີຍເນາະ ມອບໃຫ້ບ່າວຕົ້ນເລີຍ ເອົາເພື່ອນ ໂອເຄເນາະທຸກຄົນ ກໍຂອບອົກຂອບໃຈບ່າວໂບ້ເນາະ ຂໍໃຫ້ເພິ່ນລວຍໆປັງໆ ຂໍໃຫ້ສຸຂະພາບເພິ່ນແຂງແຮງເນາະ ຂໍໃຫ້ເພິ່ນມີຄວາມສຸກເນາະທຸກຄົນເນາະ ສົມປາດຖະໜາ ຖ້າວ່າເຮັດອີ່ຫຍັງກໍຂໍໃຫ້ລາບລື່ນເນາະ ເງິນເຫຼົ່ານີ້ກໍບ່າວຕົ້ນກໍຊິໄປຊື້ອາຫານໃຫ້ນ້ອງໆເພິ່ນໄດ້ກິນເນາະທຸກຄົນເນາະ ກະບ່າວຕົ້ນກໍຢາກຂອບບຸນຂອບຄຸນແທນນັກຮຽນ ແລະ ຂອບບຸນຂອບຄຸນແທນຄູ ແລ້ວກະອີ່ຫຍັງວະ ຜອ ໂຮງຮຽນເນາະທຸກຄົນເນາະ ທີ່ ລວມເຖິງພໍ່ແມ່ຜູ້ປົກຄອງພ້ອມກໍໄດ້ນະເພື່ອນ ແມ່ນໆໆ ທີ່ບ່າວໂບ້ ຈາກຄົນໄສແຫຼະເນາະທຸກຄົນເອີຍເນາະ ຈາກຄົນ ລາວບໍ່ຮູ້ຊ້ຳນະວ່າບ້ານເຮົາຢູ່ໃສນະ ບໍ່ຮູ້ ແຕ່ວ່າມາເຈີກັນຢູ່ນີ້ ແຕ່ກໍມີນ້ຳໃຈແບ່ງປັນເນາະທຸກຄົນເນາະ ເຜີໆກໍລາວກໍບໍ່ເຄີຍເຫັນຈັກເທື່ອ ບ້ານແມ່ເຖົ້າບ່າວຕົ້ນກໍໄດ້ ແຕ່ວ່າເພິ່ນສະໜັບສະໜູນຄວາມຄິດເພື່ອນ ຊື່ບ້ານຍັງເວົ້າບໍ່ຖືກ ບ້ານໂພນເດື່ອ ບ້ານໂພນເດື່ອ ເມືອງທ່າແຂກທຸກຄົນເນາະ ເມືອງທ່າແຂກ ເຮົາກໍທຳຄລິບໄປກ່ອນໜ້ານັ້ນ ກໍຄືເວົ້າຊື່ບໍ່ຖືກຄືກັນ ເຮົາກໍ ບ້ານໂພນເດື່ອ ບ້ານໂພນເດື່ອເນາະ ເມືອງທ່າແຂກທຸກຄົນເນາະ ບ່າວຕົ້ນກໍຊິໄດ້ເຮັດຄລິບອີກວັນທີ 26 ເນາະທຸກຄົນ ເພາະວ່າວັນທີ 25 ນີ້ບ່າວຕົ້ນຊິໄດ້ກັບບ້ານ ເພິ່ນກັບບ້ານ ວັນທີ 25 ເພື່ອນກໍຊິກັບບ້ານເນາະ ແມ່ນ ວັນຫຍັງ ວັນອັງຄານ ວັນອັງຄານມື້ອື່ນມື້ຮືນີ້ເພື່ອນ ແມ່ນ ໂອ້ ເພື່ອນຊິກັບບ້ານວັນອັງຄານມື້ອື່ນມື້ຮືນີ້ ໂອ້ ມັນກໍຕ້ອງນັດກັນກ່ອນເນາະ ເພາະຄິດວ່າລືມໄປເລີຍໄດ໋ນີ້ ເພື່ອນຄິດວ່າວັນອັງຄານໜ້າພຸ້ນໄດ໋ນີ້ ວັນອັງຄານມື້ອື່ນມື້ຮືນະທຸກຄົນ ອາດຈະໄດ້ລາງານເຈົ້ານາຍກ່ອນ ເພາະຢາກໄປເບິ່ງສະໜາມບິນເພື່ອນ ໂອ້ ເຮົາກໍຕື່ນເຕັ້ນຢູ່ນີ້ ເຮົາຄິດວ່າວັນທີ 25 ແລ້ວຫົວໃຈເຮົາຕົກວາມໆໂລດດຽວນີ້ນະທຸກຄົນ ຕົກວາບເລີຍ ເອົາ ເທົ່ານັ້ນແລ້ວນະທຸກຄົນເນາະ ຂອບບຸນຂອບຄຸນ FC ທຸກໆຄົນເນາະ ຂອບບຸນຂອບຄຸນປະເທດໄທເນາະ ທີ່ໃຫ້ພວກເຮົາແບບວ່າມີກິດຈະກຳແບບນີ້ ຖ້າບໍ່ມີປະເທດໄທ ພວກເຮົາກໍບໍ່ຮູ້ຈັກກັນ ແມ່ນ ຖ້າບໍ່ມີປະເທດໄທ ພວກເຮົາກໍບໍ່ມີເງິນກ້ອນນີ້ ຖ້າບໍ່ມີປະເທດໄທ ເຮົາກໍບໍ່ໄດ້ຊ່ອຍເຫຼືອນ້ອງໆ ຖ້າບໍ່ມີປະເທດໄທ ນ້ອງໆກໍອາດຊິບໍ່ໄດ້ກິນຜັດໝີ່ກໍໄດ້ເນາະທຸກຄົນ ເພາະວ່າບໍ່ຮູ້ວ່າຊີວິດຂອງເຮົາຈັກຊິໄປຢູ່ໃສ ຖ້າບໍ່ມີປະເທດໄທ ກໍຂອບບຸນຂອບຄຸນປະເທດໄທເນາະ ບໍ່ມີຊຸດກິລາ ຂອບບຸນຂອບຄຸນ FC ບ່າວໂບ້ເນາະ ຖ້າບໍ່ມີ FC ບ່າວໂບ້ກໍຊິບໍ່ມີມື້ນີ້ ຖ້າບໍ່ມີ FC ພວກເຮົາກໍຊິບໍ່ມີມື້ນີ້ ພວກເຮົາຕະໜັກຢູ່ສະເໝີວ່າ ສິ່ງທີ່ເຮົາໄດ້ ສິ່ງທີ່ເຮົາກິນອີ່ມ ສິ່ງທີ່ເຮົາມີເຮືອນຊານ ສິ່ງທີ່ເຮົາມີເງິນເກັບ ກໍເພາະປະເທດໄທ ບ່າວຕົ້ນຕະໜັກຢູ່ສະເໝີເນາະທຸກຄົນ ເພາະວ່າແຕ່ກ່ອນບ່າວຕົ້ນຢູ່ໃນປະເທດລາວ ບ່າວຕົ້ນບໍ່ໄດ້ເຄີຍມີ ບໍ່ແມ່ນວ່າດູຖູກ ອັນນີ້ຄືຄວາມຈິງເນາະ ເພາະວ່າຢູ່ບ້ານເຮົາກໍ ບ່າວຕົ້ນຄືບໍ່ໄດ້ໄປເຮັດງານຫຍັງ ເຮັດງານກໍ່ສ້າງກໍພໍແຕ່ໄດ້ຢູ່ໄດ້ກິນຫັ້ນນະ ບໍ່ມີເງິນເກັບ ເຜີໆຂາດໆເຂີນໆອີກ ແມ່ນ ແມ່ນ ເອົາເນາະເພື່ອນ ສຳລັບຄລິບນີ້ເນາະ ສຳລັບຄລິບນີ້ກໍຝາກໄວ້ປະມານນີ້ແຫຼະ ກໍແນ່ນອນແຫຼະ ກໍຂໍອີກໜ້ອຍໜຶ່ງເນາະ ໃຫ້ກ່ຽວກັບບ່າວໂບ້ ກໍຄືວ່າ ຢ່າງທີ່ວ່າແຫຼະ ກໍຄືຂອບຄຸນອີກເທື່ອໜຶ່ງ ຂອບອົກຂອບໃຈເນາະ ໃນນາມເພື່ອນ ຂອບບຸນຂອບຄຸນໃນນາມແທນນ້ອງໆ ທີ່ເຈົ້າມີນ້ຳໃຈແບ່ງປັນເນາະ ແລ້ວກໍນີ້ຢາກໃຫ້ເປັນຕົວຢ່າງທີ່ດີສຳລັບນ້ອງໆນະ ຢາກໃຫ້ວັນໜຶ່ງແລ້ວຮູ້ຈັກແບ່ງປັນເນາະ ບໍ່ຈຳເປັນວ່າຕ້ອງມີຫຼາຍ ຕ້ອງແບ່ງປັນຂະໜາດນີ້ເນາະ ຫາກຢູ່ໃນໂຮງຮຽນເຈົ້າມີໝູ່ ເຈົ້າມີເພື່ອນທີ່ອາດຈະດ້ອຍກວ່າເຈົ້າ, ເຈົ້າມີຫຍັງ ມີແນວຢູ່ແນວກິນກໍແບ່ງປັນກັນ, ຮູ້ຈັກແບ່ງປັນ, ຮູ້ຈັກມີນ້ຳໃຈ. ສິ່ງເຫຼົ່ານີ້ແຫຼະ ມັນຈະເປັນສິ່ງທີ່ດີຕໍ່ເຈົ້າ ແລ້ວກໍໄປຖ່າຍທອດຕໍ່ໄປເນາະເພື່ອນ. ກໍຝາກໄວ້ປະມານນີ້ທຸກຄົນເນາະ ສຳລັບຄລິບນີ້. ບໍ່ຕ້ອງເສີມອີກໜຶ່ງເນາະທຸກຄົນ, ຖ້າວ່ານ້ອງໆເຫັນຄລິບນີ້ ພວກອ້າຍບໍ່ໄດ້ຫວັງອີ່ຫຍັງ, ພວກອ້າຍຢາກໃຫ້ນ້ອງຮຽນເກັ່ງໆ ຕັ້ງໃຈຮຽນ, ໃຫຍ່ຂຶ້ນມາລະຊ່ອຍເຫຼືອຕົວເອງໄດ້. ໂອ້ ນອກຈາກຊ່ອຍເຫຼືອຕົວເອງໄດ້ ແລ້ວກໍແບ່ງປັນສັງຄົມ. ຖ້າວ່າທຸກຄົນເຮັດແບບນີ້ໄດ້ ສັງຄົມເຮົາຊິໜ້າຢູ່, ບ້ານເມືອງເຮົາຊິພັດທະນາຂຶ້ນ. ຖ້າວ່າທຸກຄົນຊ່ອຍເຫຼືອຕົວເອງໄດ້, ຫາເງິນໂດຍຕົວເອງໄດ້, ຢືນໂດຍລຳແຂ້ງຂອງຕົວເອງໄດ້, ສັງຄົມໜ້າຢູ່ແນ່ນອນທຸກຄົນເນາະ. ແມ່ນ ບ່າວຕົ້ນກໍຢາກຝາກໄວ້ເທົ່ານັ້ນ. ກໍສຳລັບຄລິບວິດີໂອນີ້ເຮົາກໍລາໄປສ່ຳນີ້ເນາະເພື່ອນເນາະ. ໂອເຄ ເຈີກັນວັນທີເທົ່າໃດກໍເພື່ອນ? 26 ເນາະ. ໂຕໄປພຸ້ນ 25 ໃດ໋. 25 ບໍ່? 25 ເຮົາເມືອນີ້. ອໍ ໄປຊິໄປມອບວັນທີ 26 ອໍ ເນາະ. ເອົາ ສຳລັບຄລິບນີ້ເນາະທຸກຄົນ, ບ່າວຕົ້ນກັບບ່າວແຈັບກໍຊິລາໄປແລ້ວທຸກຄົນ. ສະຫວັດດີຄັບຜົ ມ. ສະຫວັດດີຄັບ ສະຫວັດດີຄັບ. ມາເພື່ອນ ບາດນີ້ໄດ້ແລ້ວບໍ່? ຈິບລະ ມາອີກໜ້ອຍໜຶ່ງ.